ກົດເກນທັງສາມມວນສານ ພວກຫຼານເຂົ້າໃຈແລ້ວບໍ່ ໂຕທີ່ອາຈານໃຫ້ວຽກບ້ານໄປ? ເຂົ້າໃຈຢູ່ບໍ່? ບໍ່. ບໍ່. ໂອເຄ ມື້ນີ້ເຮົາມາເຂົ້າກ່ຽວກັບກົດເກນຮັກສາມວນສານ ເປັນບົດໂຈດທີ່ງ່າຍໆເນາະ ສະບາຍໆ ແຕ່ພວກຫຼານມັກຫຼົງແມ່ນບໍ່? ມັກຫຼົງໄປຊອກຫາທາດກຳນົດປະລິມານ ແລະ ໄປຊອກຫາທາດທີ່ເກີດຂຶ້ນແມ່ນບໍ່? ໂຕນີ້ແມ່ນບໍ່ ຫຼາຍຄົນ ແມ່ນບໍ່ ນິນາລິນ? ແມ່ນຫຼືບໍ່ແມ່ນ? ບໍ່. ບໍ່. ໂອເຄ ໂຕນີ້ຄຳຖາມເນາະ ຄຳຖາມໂຕນີ້ໃຫ້ນາງມຸກດາວັນອ່ານຄຳຖາມເລີຍ ມຸກ. ຮັລໂຫຼ ມຸກ ໄປໃສລະ? ໂດຍ. ໂດຍ. ເມື່ອຜ່ານก๊າซไฮโดรเจน 0.25 กรัม ไปยังเหล็กสองออกซิดที่เผาร้อน ปรากฏว่าได้เหล็กสองออกซิดจำนวน 7.25 กรัม จะเปลี่ยนเป็นเหล็ก 5.25 กรัม เกิดน้ำ 2.25 กรัม จงแสดงผลการทดลองดังกล่าวเป็นไปตามกฎเกณฑ์รักษามวลสารหรือบ่? ໂອເຄ ໃນນີ້ເພິ່ນວ່າປາກົດວ່າ ອັນນີ້ໝາຍຄວາມວ່າປາກົດວ່າໄດ້ໃຊ້ເນາະ ອັນນີ້ເນາະ ໝາຍຄວາມວ່າໃຊ້ເຫຼັກເດີ ປາກົດວ່າໄດ້ໃຊ້ເຫຼັກເນາະ ແຕ່ອາຈານຂຽນວ່າໄດ້ຊື່ໆເນາະ. ສະບາຍດີນ້ອງ ໂຊກມີໄຊ. ໂດຍ. ໂດຍ ອັນນີ້ແມ່ນໃຊ້ເນາະ ໃຊ້ເຫຼັກສອງອົກຊິດຈຳນວນເທົ່ານີ້ຈະປ່ຽນເປັນຕົວນີ້ ແລະ ເກີດນ້ຳເທົ່ານີ້ ຈົ່ງສະແດງຜົນການທົດລອງດັ່ງກ່າວເປັນໄປຕາມກົດເກນຮັກສາມວນສານຫຼືບໍ່? ໃນນີ້ວິທີແກ້ ຖ້າເຫັນຕົວນີ້ເຮົາກໍຂຽນທຳມະດາແຫຼະເນາະ. ອັນດັບທຳອິດຄືພວກຫຼານຈະຕ້ອງໄດ້ຂຽນ ອັນນີ້ຂັ້ນຕອນເດີ ອອນນະພາ ອອນ. ຈາກຂໍ້ມູນທີ່ໂຈດໃຫ້ມາສາມາດຂຽນສົມຜົນໄດ້ ເຮົາຕ້ອງຂຽນສົມຜົນໄດ້ສັງຊາເສຍກ່ອນເນາະ ຕາມນີ້ເລີຍ. ก๊າซไฮโดรเจນໄປຜ່ານອົກຊິດທີ່ເຜົາຮ້ອນ ປາກົດວ່າໃຊ້ເຫຼັກສອງອົກຊິດຈຳນວນເທົ່ານີ້ ຈະປ່ຽນເປັນເຫຼັກຈຳນວນເທົ່ານີ້. ໃນນີ້ອາຈານບອກວ່າ ກົດເກນຮັກສາມວນສານແມ່ນກົດເກນທີ່ມວນສານຂອງທາດຕັ້ງຕົ້ນບວກກັນ ແມ່ນບໍ່ ນິນາລິນ? ແມ່ນບໍ່? ໂດຍ. ມວນສານຂອງທາດຕັ້ງຕົ້ນບວກກັນ ຄືຕົວນີ້ ຈະເທົ່າກັບມວນສານຜະລິດຕະພັນບວກກັນ ແມ່ນບໍ່ ປະທຸມພອນ? ປະທຸມພອນ. ໂດຍ. ໂດຍ. ສະນັ້ນມວນສານຂອງທາດຕັ້ງຕົ້ນກໍຄືຕົວສີແດງນີ້ເນາະ ຕົວສີແດງ ຄິດໄລ່ອອກມາ ເຮົາຮູ້ວ່າຕົວສີແດງນະ ມີຄ່າເທົ່ານີ້. ແປັບໜຶ່ງເດີ ອາຈານຂີດຕົວນີ້ກ່ອນ. ເທົ່ານີ້ເນາະ ສະແດງວ່າມວນສານຂອງທາດຕັ້ງຕົ້ນລວມກັນເທົ່ານີ້ແລ້ວ ມວນສານຂອງທາດຕັ້ງຕົ້ນລວມກັນເທົ່ານີ້ ແມ່ນບໍ່ ອອນນະພາ? ອອນ. ໂດຍ. ແລ້ວຜະລິດຕະພັນຂອງເຮົາກໍຄືເອົາມາບວກກັນແບບນີ້ເນາະ ເຮົາໄດ້ຕົວນີ້ R ຂອງຕົວນີ້ນະ ໝາຍຄວາມວ່າຕົວນີ້ຈະຂຽນເປັນ P ນະ ອາຈານຂຽນເປັນ R ເນາະ. P ກໍຄືຄຳວ່າ product product ແປວ່າຜະລິດຕະພັນ ອັນນີ້ເປັນຕົວ P ນະທຸກຄົນ ອັນນີ້ເປັນຕົວ P ເດີ. P ກໍຄື M ຂອງຜະລິດຕະພັນເທົ່ານີ້ ສະແດງວ່າທັງສອງນີ້ເທົ່າກັນ ເຂົາເອີ້ນວ່າເປັນໄປຕາມຫຍັງ? ຮະ? ກົດເກນຮັກສາມວນສານ. ໂດຍ ຖ້າວ່າມັນເທົ່າກັນ ສະແດງວ່າທັງສອງນີ້ເປັນກົດເກນຮັກສາມວນສານ. ໂອເຄບໍ່? ໂອເຄບໍ່ທຸກຄົນ? ເຂົ້າໃຈບໍ່ ນາງແສງອຳພອນ ວາເລັນຕິນາ ໄດ້ບໍ່ ວາເລັນ? ຮະ? ສະບາຍດີ ສຸວັນນະພອນ. ໂດຍ. ໂດຍ. ໂດຍ ອັນນີ້ເປັນໄປຕາມກົດເກນຮັກສາມວນສານ ຕົວນີ້ອາຈານສະຫຼຸບໃຫ້ເນາະ. ນາງແສງອຳພອນໄດ້ບໍ່ ແສງ? ໂດຍ ໄດ້ແລ້ວ. ໂດຍ ຫຼືວ່າພວກຫຼານຈະຂຽນຕົວນີ້ເນາະ M ໄຮໂດຣເຈນບວກ M ອົກຊິດເຫຼັກສອງ ຈະເທົ່າກັບ M ຂອງເຫຼັກບວກໃຫ້ M ຂອງນ້ຳ ຈັ່ງຊີ້ກໍໄດ້ເນາະ. ຫຼັງຈາກນັ້ນກໍເອົາມາເທົ່າກັນ. ຕົວນີ້ເຮົາເຫັນວ່າມວນສານທີ່ເກີດຂຶ້ນກັບມວນສານທີ່ນຳມາໃຊ້ເທົ່າກັນ, ດັ່ງນັ້ນເຂົາເອີ້ນວ່າເປັນໄປຕາມກົດເກນຮັກສາມວນສານ. ເພາະວ່ານິຍາມຂອງເຮົາວ່າກົດເກນຮັກສາມວນສານໝາຍເຖິງກົດເກນທີ່ມວນສານຂອງທາດຕັ້ງຕົ້ນເທົ່າກັບຜະລິດຕະພັນ. ໂອເຄ ການແກ້ແມ່ນແກ້ແບບນີ້ເລີຍເດີ ສຸວັນນະພອນເດີ. ຕາມນີ້ເລີຍ. ໂດຍ. ອັນນີ້ກົດເກນຮັກສາມວນສານ. ບັດນີ້ຂໍ້ທີສອງ ຂໍ້ທີສອງນີ້ໃຫ້ສຸວັນນະພອນເລີຍ ອ່ານຄຳຖາມເລີຍ. ໄມເນຊີອອມຕົວຢ່າງໜັກ 7.12 ກຣາມ ຖືກເຜົາຮ້ອນກັບໂບຣມ 1.80 ກຣາມ. ພາຍຫຼັງເກີດປະຕິກິລິຍາໄດ້ມາເຍຊີອອມໂບຣມມົວ ເປັນຜະລິດຕະພັນໜັກ 2.07 ກຣາມ. ຈົ່ງຊອກຫາມວນສານຂອງມາເຍຊີອອມທີ່ເຫຼືອຈາກປະຕິກິລິຍາດັ່ງກ່າວນີ້. ໂອເຄ ຊັ້ນຖ້າໂຈດຕົວນີ້ເນາະ ນາງປະທຸມພອນສັງເກດ ປະທຸມພອນ ປະທຸມພອນ ເວລາທີ່ຫຼານວິເຄາະ ກໍຄືຫຼານເອົາໂລຫະມາເຍຊີອອມບວກໃຫ້ໂບຣມ ໂບຣມນີ້ມັນກໍຕ້ອງຢູ່ໃນທີ່ເຮົາຕ້ອງຂຽນ 102 ທຸກຄັ້ງ ຖ້າເກີດປະຕິກິລິຍາເຮົາຈະໄດ້ມາເຍຊີອອມໂບຣມມົວ. ຫຼັງຈາກນັ້ນເຮົາກໍແທນຄ່າ ອາຈານ ເຂົາເຈົ້າໃຫ້ມາເຍຊີອອມມາແລ້ວເດ 7.12 ອັນນີ້ເຮົາບໍ່ໄດ້ໃຊ້ເທື່ອເນາະ ເຮົາໄປຊອກຫາມວນສານຂອງມາເຍຊີອອມກ່ອນເນາະ ທີ່ໃຊ້ ຊອກຫາມາເຍຊີອອມທີ່ໃຊ້ກ່ອນ. ເປັນຫຍັງຄືວ່າຊັ້ນ? ເພາະວ່າເຮົາບໍ່ຮູ້ວ່າໃຊ້ເທົ່າໃດ ແຕ່ເຮົານຳມາເນາະ ອັນນີ້ກໍຄືເອົາເບື້ອງຂວາລົບໃຫ້ເບື້ອງຊ້າຍ ເບື້ອງຂວາລົບໃຫ້ເບື້ອງຊ້າຍ ຕາມນີ້ເລີຍ. ສະແດງວ່າມາເຍຊີອອມທີ່ໃຊ້ກໍຄື 0.27 ແມ່ນບໍ່ ອອນນະພາ? ອອນ ແມ່ນບໍ່? ໂດຍ ແມ່ນ. ແຕ່ເຮົານຳມາເທົ່າໃດ? ແຕ່ເຮົານຳມາເທົ່າໃດ? ຮະ? ແຕ່ເຮົານຳມາຈຳນວນ 7.12 7.12 ແຕ່ເຮົາໃຊ້ພຽງແຕ່ເທົ່າໃດ? ປະທຸມພອນ ໂດຍ ເຮົາໃຊ້ພຽງແຕ່ 0.27 ສະແດງວ່າມັນຕ້ອງເຫຼືອ ຖ້າເຫຼືອກໍຄືເອົາມວນສານທີ່ນຳມາລົບໃຫ້ມວນສານທີ່ໃຊ້ ເຮົາຈະຮູ້ວ່າປະລິມານທີ່ເຫຼືອ. ໂອເຄບໍ່? ທຸກຄົນເຂົ້າໃຈຢູ່ບໍ່ນີ້? ເຂົ້າໃຈບໍ່? ຂໍສຽງແດ່. ເຂົ້າໃຈບໍ່? ເຂົ້າໃຈບໍ່? ໂດຍ ເຂົ້າໃຈເນາະ. ນາງກາເຊຍ ເຂົ້າໃຈນະ ກາເຊຍ? ໂດຍ. ໂດຍ ອັນນີ້ງ່າຍເນາະ. ແຕ່ທຸກການຄິດໄລ່ໂຈດ ສ່ວນໃຫຍ່ເພິ່ນຈະໃຊ້ກົດເກນຮັກສາມວນສານ. ທຸກຄັ້ງຖ້າຜູ້ໃດຊັ່ງຊາສົມຜົນບໍ່ຖືກ ສະແດງວ່າມວນສານຂອງມັນບໍ່ເທົ່າກັນ ເຮົາແກ້ຜິດເນາະ. ເຮົາຕ້ອງພະຍາຍາມເບິ່ງ ອັນນີ້ກົດເກນຮັກສາມວນສານ. ຊັ້ນອາຈານຖາມກາເຊຍ ກົດເກນຮັກສາມວນສານໝາຍເຖິງຫຍັງ? ຫື? ໝາຍເຖິງມວນສານຂອງທາດອະໂຕມບວກກັນເທົ່າກັບມວນສານຜະລິດຕະພັນ. ໂດຍ ມວນສານຂອງທາດຕັ້ງຕົ້ນເທົ່າກັບມວນສານຂອງທາດຜະລິດຕະພັນແມ່ນບໍ່? ຫຼືອາຈານຂຽນຫຍໍ້ເປັນພາສາອັງກິດກໍຄື M ຂອງ R ເທົ່າກັບ M ຂອງ P ໂອເຄ? MR ກໍຄືມວນສານຂອງທາດຕັ້ງຕົ້ນ, MP ກໍຄືມວນສານຜະລິດຕະພັນ ຕ້ອງເທົ່າກັນ. ຖ້າຢາກຮູ້ວ່າມັນເຫຼືອ ເຮົາກໍຄືເອົາໂຕທີ່ ຖ້າຊອກຫາມວນສານທີ່ເຫຼືອນະ ຖ້າໃນກໍລະນີຊອກຫາມວນສານທີ່ເຫຼືອ ແມ່ນໃຫ້ມວນສານ ອາຈານຂຽນມວນສານເຫຼືອ ຈະຕ້ອງເທົ່າຫຍັງ? ສຸວັນນະພອນ ເທົ່າກັບມວນສານຫຍັງ? ມວນສານທີ່ນຳມາແມ່ນບໍ່? ແມ່ນນະ? ແມ່ນ. ແລ້ວລົບຫຍັງ? ຫື? ມວນສານທີ່ ມວນສານທີ່ໃຊ້ຫວາຈານ? ແມ່ນແລ້ວເດ້ ແບບນີ້ເລີຍ ເຮົາກໍຮູ້ວ່າເປັນແນວໃດເນາະ ຫຼືວ່າເຮົາກໍຄິດໄລ່ຢູ່ນອກກໍໄດ້ແມ່ນບໍ່? ເດ້ ໄດ້ເລີຍ. ເວລານີ້ ບັດນີ້ສຳລັບກົດເກນຮັກສາມວນສານຜ່ານເນາະ ຖ້າຜ່ານແລ້ວກົດຍົກໂປ້ເລີຍແຕ່ລະຄົນ ຖ້າຜ່ານແລ້ວກົດຍົກໂປ້ເລີຍ. ໂອເຄ ໂອເຄບໍ່? ແຕ່ລະຄົນເຂົ້າໃຈຢູ່ເນາະ? ໂດຍ ສຳລັບນັກຮຽນທີ່ເຂົ້າມາໃໝ່ ໂອເຄຢູ່ຫວານ້ອງ? ຮັລໂຫຼ ສະບາຍດີນ້ອງ. ຮັລໂຫຼ. ໂອເຄຢູ່ອາຈານ. ໂອເຄເນາະ ກົດເກນຮັກສາມວນສານ ໂອເຄແມ່ນບໍ່? ຫຼານໄດ້ແມ່ນບໍ່? ໄດ້ຢູ່ອາຈານ. ໂອເຄ good job. ຕໍ່ມາ ມາເບິ່ງຕົວຢ່າງ ໝາຍຄວາມວ່າກ່ຽວກັບອັດຕາສ່ວນຄົງທີ່ເນາະ ອັນນີ້ອັດຕາສ່ວນນະ ອາຈານຂຽນນີ້ເນາະ ອັດຕາສ່ວນເດີ ກົດເກນເນາະ ກໍໄກ່ມັນຫາຍ ອາຈານຂຽນຟ້າວ ອັນນີ້ກໍໄກ່ນະ ກົດເກນອັດຕາສ່ວນຄົງທີ່. ໃນນີ້ເພິ່ນຈະໃຫ້ລັກສະນະແບບນີ້ ອັນນີ້ເປັນບົດແຂ່ງທົ່ວປະເທດຜ່ານມາ ນີ້ນາລິນ ເພິ່ນວ່າ ໂດຍ ໃນການທົດລອງປຸງແຕ່ງທາດປະສົມ X ຈາກ A ກັບ B ໄດ້ສົມຜົນການທົດລອງດັ່ງນີ້. ອັນນີ້ແມ່ນການທົດລອງໜຶ່ງ ສອງ ສາມ ສີ່. ອາຈານຊິຖາມນາງແສງອຳພອນ ແສງ ຮັ ຮັລໂຫຼ ແສງ. ໂດຍ. ການທົດລອງທີໜຶ່ງເປັນໄປຕາມກົດເກນຮັກສາມວນສານບໍ່? ການທົດລອງໜຶ່ງ ເປັນຫຼືບໍ່ເປັນ? ຮັລໂຫຼ ເປັນບໍ່? ໂດຍ. ຮະ? ການທົດລອງໜຶ່ງເປັນໄປຕາມກົດເກນຮັກສາມວນສານບໍ່? ເປັນຫຼືບໍ່ເປັນ? ແສງອຳພອນ. ໂດຍ ເປັນ. ບໍ່ເປັນ. ການທົດລອງໜຶ່ງບໍ່ເປັນ ເພາະວ່າຫຍັງ? ເອົາ 0.5 ບວກໃຫ້ 1.5 ມັນມີຄ່າເທົ່າໃດນ້ອງ? 0.5 ບວກ 1.5 ມັນມີຄ່າເທົ່າໃດ ແສງອຳພອນ? ແສງ. ເທົ່າກັບ 2. ເທົ່າກັບ 2 ແຕ່ວ່າຜົນທີ່ເກີດຂຶ້ນ 1.75 ສະແດງວ່າມັນບໍ່ເທົ່າກັນຕົວະ ແມ່ນບໍ່? ແມ່ນບໍ່? ຖ້າບໍ່ເທົ່າກັນ ສະແດງບໍ່ເປັນໄປຕາມກົດເກນຮັກສາມວນສານ. ໂອເຄບໍ່ ສຸວັນນະພອນ ເຂົ້າໃຈຕິ? ໂດຍ. ໂດຍ. ແລ້ວຕົວທີສອງເປັນບໍ່? ຕົວທີສອງເປັນບໍ່? ເປັນບໍ່ ຕົວທີສອງ? ເປັນ. ຕົວທີສອງເປັນເນາະ ປະທຸມພອນເນາະ. ຖ້າເປັນ ອາຈານຂຽນສີຂຽວ ໂອເຄ. ແລ້ວການທົດລອງສາມເປັນບໍ່ ຫຼືບໍ່ເປັນ? ເປັນ. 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 ສາເຫດເປັນຫຍັງຈຶ່ງເປັນ? ຍ້ອນມວນສານທາດຕັ້ງຕົ້ນເທົ່າກັບມວນສານຜະລິດຕະພັນ. ໂອເຄ. ບັດນີ້ອາຈານຖາມວ່າ ການທົດລອງສີ່ເປັນໄປຕາມກົດເກນຮັກສາມວນສານບໍ່? ບໍ່. ບໍ່ເປັນ ເພາະວ່າ 3.5 ບວກ 7.5 3.5 ບວກ 7 ອອກຫຍັງ? 10.5. 10.5 ສະແດງວ່າບໍ່ເປັນເນາະ. ດຽວນີ້ຄຳຖາມເພິ່ນວ່າ ການທົດລອງຄັ້ງໃດແດ່ທີ່ສະໜັບສະໜູນກົດເກນຮັກສາມວນສານ ຍ້ອນເຫດໃດເດ? ເຮົາກໍຕອບວ່າການທົດລອງສອງກັບສາມ ແມ່ນບໍ່ ປະທຸມພອນ? ແມ່ນນະ? ໂດຍ. ສາເຫດຍ້ອນຫຍັງ? ຍ້ອນວ່າມວນສານຂອງທາດຕັ້ງຕົ້ນບວກກັນເທົ່າກັບມວນສານຂອງຜະລິດຕະພັນທີ່ເກີດຂຶ້ນ ແມ່ນຫຼືບໍ່ແມ່ນ? ແມ່ນນະ? ແມ່ນ. ເດ. ອັນນີ້ບົດແຂ່ງຂັນລະດັບຊາດຜ່ານມາງ່າຍເກີນເນາະ. ບັດນີ້ຂໍ້ ຂ ໄຂ່ ເພິ່ນວ່າທາດປະສົມ X ຂອງການທົດລອງໃດທີ່ອາດເປັນທາດປະສົມຊະນິດດຽວກັນ ຍ້ອນຫຍັງ? ທາດປະສົມຊະນິດດຽວກັນຍ້ອນຫຍັງເນາະ? ແລ້ວກໍ ຄ ຄວາຍ ການທົດລອງຄັ້ງທີສອງ ຖ້າໃຊ້ຕົວນີ້ຈະໄດ້ X ເທົ່າໃດກະລາມເນາະ? ນີ້ ຈຶ່ງຕອບວ່າ ກ ໄກ່ ການທົດລອງທີສອງກັບສາມ ສະໜັບສະໜູນກົດເກນຮັກສາມວນສານ ເພາະວ່າຜົນບວກຂອງມັນເທົ່າກັນ ເຫັນນະ? ບັດນີ້ ຂໍ້ ຂ ໄຂ່ ທາດປະສົມ X ຂອງການທົດລອງທີສອງກັບສາມ ອາດເປັນທາດປະສົມຊະນິດດຽວກັນ ເພາະທາດປະສົມ X ເກີດຈາກທາດມູນ A ລວມຕົວກັບ B ໃນອັດຕາສ່ວນ 1 ຕໍ່ 3. ອັດຕາສ່ວນ 1 ຕໍ່ 3 ອາຈານຖາມວ່າ ອັດຕາສ່ວນ 1 ຕໍ່ 3 ມັນມາແຕ່ໃສ ຮູ້ຕິ? ທຸກຄົນ 1 ຕໍ່ 3 ມາແຕ່ໃສ ຮູ້ຕິ? ໝາຍຄວາມວ່າໃນນີ້ເພິ່ນຈະບົ່ງບອກເຖິງອັດຕາສ່ວນຄົງທີ່ທີ່ຕໍ່ຈາກນີ້ໄປ. ພວກຫຼານສັງເກດວ່າ ຕົວນີ້ນະ ສຸວັນນະພອນ ຮັລໂຫຼ. ໂດຍ. 1.2 ກັບ 3.6 ສະແດງວ່າການຊອກຫາອັດຕາສ່ວນຄົງທີ່ກໍຄືຫານໃຫ້ຕົວນ້ອຍທີ່ສຸດ. ປະທຸມພອນເຂົ້າໃຈເນາະ? ປະທຸມພອນ ເຂົ້າໃຈ. ໂດຍ ສະແດງວ່າຕົວນີ້ເນາະ ຫານໃຫ້ 1.2 ສະແດງວ່າຕົວນີ້ອອກ 1 ອັດຕາສ່ວນ 1 ຕໍ່ 3 ແມ່ນຫຼືບໍ່ແມ່ນ? ແມ່ນນະ? ແມ່ນ. ໂດຍ ການທົດລອງສາມກໍຄືກັນ 1 ຕໍ່ 3 ຄືເກົ່າ ເຫັນບໍ່? 3 ຕໍ່ 9 ສະແດງວ່າເຮົາຈະໄດ້ 1 ຕໍ່ 3 ແມ່ນບໍ່? ອອນນະພາ ອອນ. ໂດຍ ແມ່ນ. ໂດຍ ຖ້າເຫັນລັກສະນະແບບນີ້ ເຂົາເອີ້ນວ່າອັດຕາສ່ວນຄົງຄ່າ ຫຼື ອັດຕາສ່ວນຄົງທີ່ອັນດຽວກັນ. ເຂົ້າໃຈບໍ່? ແຕ່ລະຄົນໄດ້ບໍ່? ນາງມຸກດາວັນເຂົ້າໃຈບໍ່? ມຸກ ມຸກ. ໂດຍ ເຂົ້າໃຈ. ໂດຍ ຊັ້ນເຮົາຈຶ່ງເວົ້າວ່າ ອາດຈະເປັນທາດປະສົມຊະນິດດຽວກັນ ເພາະວ່າທາດປະສົມ X ນີ້ເກີດຈາກທາດປະສົມລະຫວ່າງ A ກັບ B ອາດຈະເປັນກາດ ຫຼື ແມ່ນຫຍັງກໍຕາມເນາະ ພ້ອມທັງສະໜັບສະໜູນກົດເກນຮັກສາມວນສານພ້ອມ. ເປັນຫຍັງຄືວ່າສະໜັບສະໜູນກົດເກນຮັກສາມວນສານ? ເພາະວ່າເຮົາເຫັນວ່າມັນເປັນໄດ້ທັງສອງ ສະໜັບສະໜູນກົດເກນຮັກສາມວນສານ, ສະໜັບສະໜູນກົດເກນອັດຕາສ່ວນຄົງຄ່າເນາະ ແມ່ນບໍ່? ສຳລັບ ບາດນີ້ຂໍ້ ຄ ຄວາຍ ເພິ່ນວ່າ ຈາກການທົດລອງຄັ້ງທີສອງ ເຮົາຮູ້ວ່າໃຊ້ A 1.2 ຈະເກີດທາດປະສົມຕົວນີ້ຢູ່ເທົ່ານີ້. ໝາຍຄວາມວ່າຈາກການທົດລອງສອງຫັ້ນນະ ອາຈານໃຊ້ A ເທົ່ານີ້ ໃຊ້ A 1.2 ຈະເກີດທາດ X 1.8 ຖ້າອາຈານໃຊ້ A ຢູ່ 3 ເດ ມັນຈະເກີດເທົ່າໃດ? ກໍເກີດ 12 ແມ່ນຕົວະ? ໂອເຄບໍ່? ທຸກຄົນເຂົ້າໃຈຢູ່ຫວາ? ເຂົ້າໃຈ. ເຂົ້າໃຈເນາະ, ໝາຍຄວາມວ່າໃນນີ້ອາຈານໃຊ້ 1.2 ຈະເກີດຢູ່ 4.8. ຖ້າອາຈານໃຊ້ 3 ເດ ຈະເກີດຢູ່ເທົ່ານີ້ແມ່ນບໍ່ ປະທຸມພອນ? ແມ່ນ. ໂດຍ ງ່າຍບໍ່? ຖ້າສົມມຸດອາຈານນຳໃຊ້ 10 ເດ ຈະເກີດເທົ່າໃດ? ອາຈານໃຊ້ A 10 ຈະເກີດເທົ່າໃດ? ຮະ? ຮັລໂຫຼ ກາເຊຍ ຖ້າອາຈານໃຊ້ A 10 ນີ້ ຖາມວ່າຈະເກີດອີກເທົ່າໃດ? 400. ຮະ? 400 ເວົ້າໄປ. ໃຊ້ອີກ 10 ບໍ່ອາຈານ? 4.8 ຫານໃຫ້ 1.2 ອອກເທົ່າໃດ? ຮະ? ເທົ່າໃດນີ້? ອອກ 4 ຕົວແມ່ນບໍ່? ແມ່ນນະ? ໂດຍ ໂດຍ. ຖ້າ 4 ສະແດງວ່າກະເຮົາຈະຕ້ອງນຳໃຊ້ 40 ແມ່ນບໍ່? ແມ່ນຫຼືບໍ່ແມ່ນ? ໂດຍ. ເຮົາຈະໃຊ້ຕົວນີ້ເນາະ, ໝາຍຄວາມວ່າ ຄ່າຂອງຕົວນີ້ມັນກະງ່າຍເນາະ, ແຕ່ລະຄົນສັງເກດເບິ່ງ. ຖ້າເຮົາ ກໍລະນີນີ້ເຮົາກະໄດ້ເປັນເທົ່າໃດ? 4.8 ຄູນໃຫ້ 10 ແມ່ນບໍ່? ແລ້ວກະຫານ 1.2 ເຮົາຂ້າຈຸດຕົວນີ້ອອກ, ຕົວນີ້ຫານອອກ 4 4 ຄູນ 10 ກະອອກ 40 ໂອເຄ. ນາງນິນາລິນໄດ້ບໍ່? ນິນາລິນ. ໂດຍ ໄດ້. ດັ່ງນັ້ນ ຂໍ້ ຄ ຄວາຍ ເຂົ້າໃຈເນາະ, ຈະໄດ້ອີກຈຳນວນ 12 ກຣາມພໍດີ. ບາດນີ້ຂໍ້ທີ 2 ອັດຕາສ່ວນຄົງທີ່ເນາະ, ທີ່ຈິງ ຂໍ້ທີ 1 ແມ່ນເພິ່ນເວົ້າເຖິງກົດເກນຮັກສາມວນສານກັບກົດເກນອັດຕາສ່ວນຄົງທີ່ໄປນຳກັນເລີຍ, ອາຈານໃຊ້ຂອງກົດເກນອັດຕາສ່ວນຄົງທີ່ເລີຍ. ອັດຕາສ່ວນຄົງທີ່ ເວົ້າອີກຢ່າງໜຶ່ງວ່າອັດຕາສ່ວນຄົງຄ່າເດີມຸກ. ມຸກເຂົ້າໃຈບໍ່? ອາຈານເວົ້າມຸກ ມຸກ. ໂດຍ ເຂົ້າໃຈ. ໂດຍ ອັດຕາສ່ວນຄົງຄ່າກັບອັດຕາສ່ວນຄົງທີ່ແມ່ນໄປນຳກັນໄດ້ເນາະ ຫຼືວ່າຄົງທີ່ກັບຄົງຄ່າອັນດຽວກັນ. ເວົ້າຕ່າງເນາະ, ຄົງຄ່າກັບຄົງທີ່ແມ່ນຄຳເວົ້າຕ່າງ ແຕ່ວ່າຄວາມໝາຍຄືກັນເດ້. ປະທຸມພອນ do you understand? ໂດຍ. Yes or no? ໂອເຄ ຖືວ່າເຂົ້າໃຈແລ້ວເນາະ ແຕ່ລະຄົນເນາະ. ນາງນຸດຈີລາໄດ້ບໍ່? ນຸດ ນຸດ. ໂດຍ ໄດ້. ໄດ້ວ່າ ກົດເກນຮັກສາມວນສານກັບກົດເກນອັດຕາສ່ວນຄົງທີ່ເຂົ້າໃຈແລ້ວເນາະ. ໃຫ້ເຂົ້າໃຈວ່າກົດເກນອັດຕາສ່ວນຄົງທີ່ຈະຕ້ອງເອົາຕົວເລກຫານໃຫ້ຕົວເລກນ້ອຍທຸກຄັ້ງ. ພວກຫຼານຫ້າມຫຼົງເອົາໄປຫານມວນສານອາໂຕມນະ ນິນາລິນນະ. ເຂົ້າໃຈບໍ່? ໂດຍ. ບາດນີ້ຕໍ່ມາຂໍ້ທີ 2 ຂໍ້ທີ 2 ນີ້ໃຫ້ນຸດອ່ານເລີຍ ນຸດ. ພາຍໃຕ້ເງື່ອນໄຂທີ່ກຳນົດໃຫ້ ຕົວເລກ 35.54 ກຣາມ ເກີດປະຕິກິລິຍາເຄມີກັບເຫຼັກ 18.62 ກຣາມ ເກີດເປັນທາດປະສົມເຫຼັກສອງກະລໍລົວ ແລະ ພາຍໃຕ້ເງື່ອນໄຂທີສອງ ກະລໍ 26.649 ກຣາມ ເກີດປະຕິກິລິຍາກັບເຫຼັກ 13.96 ກຣາມ ເກີດເປັນທາດປະສົມເຫຼັກສອງກະລໍລົວ. ຈົ່ງຕອບຄຳຖາມລຸ່ມນີ້. ກ ພາຍໃຕ້ເງື່ອນໄຂຕ່າງໆທີ່ກຳນົດໃຫ້ນີ້ ການເກີດເປັນທາດປະສົມກະລໍລົວຂອງເຫຼັກ ເປັນໄປຕາມກົດເກນອັດຕາສ່ວນຄົງທີ່ຫຼືບໍ່? ຂ ຖ້າໃຊ້ເຫຼັກ 10 ກຣາມ ເກີດປະຕິກິລິຍາພໍດີກັບກະລໍຈັກກຣາມ ຈຶ່ງຈະເກີດເປັນທາດປະສົມເຫຼັກສອງກະລໍລົວພໍດີ? ໂອເຄ ໃນຕົວນີ້ພວກຫຼານຊິເຫັນ ສັງເກດວ່າເພິ່ນໃຫ້ການທົດລອງມາສອງການທົດລອງແມ່ນບໍ່ ອອນນະພາ? ອອນ. ໂດຍ. ການທົດລອງທີໜຶ່ງ ເພິ່ນໃຊ້ກະລໍຢູ່ຈຳນວນເທົ່ານີ້ເນາະ 35.54 ເກີດປະຕິກິລິຍາກັບຕົວນີ້ຈຳນວນເທົ່ານີ້ ແລ້ວໄດ້ປະສົມຕົວນີ້. ເງື່ອນໄຂທີສອງ ເພິ່ນໃຊ້ຕົວນີ້ຢູ່ ມວນສານຈະຕ່າງກັນຕະຫຼອດເນາະ ແມ່ນບໍ່? ເກີດເປັນທາດປະສົມຂອງຕົວນີ້ຄືເກົ່າ. ຈົ່ງຕອບຄຳຖາມວ່າ ພາຍໃຕ້ເງື່ອນໄຂຕ່າງໆທີ່ກຳນົດໃຫ້ນີ້ ການເກີດເປັນທາດປະສົມກະລໍລົວຂອງເຫຼັກເປັນໄປຕາມອັດຕາສ່ວນຄົງຄ່າ ຫຼືວ່າອັດຕາສ່ວນຄົງທີ່ຫຼືບໍ່ເນາະ. ໃນນີ້ ກ ໄກ່ ພວກຫຼານສັງເກດເບິ່ງ ການຄິດໄລ່ຫາອັດຕາສ່ວນຄົງຄ່າ ຫຼື ຄົງທີ່ ເຮົາຕ້ອງມາສ້າງເປັນອັດຕາສ່ວນ ແລ້ວຫານໃຫ້ຕົວເລກທີ່ນ້ອຍທີ່ສຸດ ແມ່ນບໍ່ ສຸວັນນະພອນ? ແມ່ນນະ? ໂດຍ. ແຕ່ເງື່ອນໄຂຕົວທີໜຶ່ງ ເຮົາສັງເກດເບິ່ງເນາະ ເງື່ອນໄຂຕົວທີໜຶ່ງກໍຄື ເຮົາສ້າງອັດຕາສ່ວນນີ້ທຸກຄັ້ງເລີຍນະ. ໝາຍຄວາມວ່າ 18 ເປັນມວນສານຂອງເຫຼັກເນາະ ແລ້ວກໍຕົວນີ້ເປັນຂອງກໍລໍ ໂດຍມວນສານ ໃນທີ່ນີ້ກໍຄືຫານໃຫ້ຕົວນ້ອຍທີ່ສຸດເນາະ ແມ່ນບໍ່? ໂດຍຫານໃຫ້ມວນສານນ້ອຍສຸດ. ດັ່ງນັ້ນເຮົາໄດ້ອັດຕາສ່ວນມາ ເວລານີ້ເຮົາຫານອອກ 1 ຕໍ່ 1.909 ນີ້ ເຮົາສາມາດເປັນ 1 ຕໍ່ 2 ເປັນ 1 ຕໍ່ 2 ໄດ້ກະເສຍ ເຂົ້າໃຈບໍ່? ກະເສຍ. ໂດຍ ແຕ່ວ່າເຮົາຂຽນຕາມນີ້ເລີຍ 1.909 ໂດຍມວນສານ. ເງື່ອນໄຂຕົວທີສອງ ເງື່ອນໄຂຕົວທີສອງເພິ່ນວ່ານຳເອົາເຫຼັກເທົ່ານີ້ກັບກໍລໍເທົ່ານີ້ກະຫານຄືເກົ່າ. ເຮົາເຫັນວ່າການທົດລອງທັງສອງຄັ້ງນີ້ລ້ວນແລ້ວແຕ່ມີອັດຕາສ່ວນຂອງເຫຼັກກັບກໍລໍຢູ່ 1 ຕໍ່ 1.909 ແມ່ນບໍ່? ແມ່ນບໍ່ ນຸດຈິລາ? ໂດຍ. ສະແດງວ່າມັນໄປຕາມອັດຕາສ່ວນຄົງຄ່າບໍ່? ໄປບໍ່? ຮະ? ໄປ. ເປັນໄປຕາມອັດຕາສ່ວນຄົງຄ່າບໍ່? ເປັນຫຼືບໍ່ເປັນ? ເປັນເນາະ ສຸວັນນະພອນ ເປັນບໍ່? ໂດຍ. ໂດຍ. ສະແດງວ່າການທົດລອງທັງສອງລ້ວນແລ້ວແຕ່ສະໜັບສະໜູນກົດເກນອັດຕາສ່ວນຄົງຄ່າເນາະ ເພາະວ່າອັດຕາສ່ວນເຮົາໄດ້ 1 ຕໍ່ 1.909 ຫຼືວ່າ 1 ຕໍ່ 2 ສະເໝີ. ບັດນີ້ຖ້າໃຊ້ເຫຼັກເນາະ ໜັກຈຳນວນ 10 ເນາະ ເຮົາຈະໃຊ້ກໍລໍເທົ່າໃດເພື່ອໃຫ້ເກີດທາດປະສົມດັ່ງກ່າວ? ເຮົາກໍຮູ້ໃນອັດຕາສ່ວນ 1 ຕໍ່ຫຍັງ? 1 ຕໍ່ 1.909 ແມ່ນບໍ່? ປະທຸມພອນ ແມ່ນບໍ່? ເມື່ອກີ້ນະ. ໂດຍ. ໝາຍຄວາມວ່າໃຊ້ຕົວນີ້ 1 ກະລາມ ຈະປະຕິກິລິຍາກັບກໍລໍ ໃຊ້ກໍລໍຢູ່ເທົ່ານີ້. ຖ້າວ່າອາຈານໃຊ້ 10 ເດ ສະແດງວ່າຈະຕ້ອງໃຊ້ຕົວນີ້ຢູ່ 19.09. ເຂົ້າໃຈຢູ່ບໍ່? ທຸກຄົນເຂົ້າໃຈບໍ່? ເຂົ້າໃຈ. ໂດຍ. ສະແດງວ່າກ່ຽວກັບອັດຕາສ່ວນຄົງຄ່າ ພວກຫຼານເຂົ້າໃຈແລ້ວບໍ່? ໂດຍ. ອາຈານຂໍສຽງນັກຮຽນມາໃໝ່ໄດ້ ເຂົ້າໃຈຢູ່ບໍ່ນ້ອງ? ອັດຕາສ່ວນຄົງຄ່າເຂົ້າໃຈບໍ່? ເຂົ້າໃຈຢູ່. ໂດຍ. ອັດຕາສ່ວນຄົງຄ່າໝາຍເຖິງອັດຕາສ່ວນທີ່ບໍ່ວ່າຈະປຸງແຕ່ງດ້ວຍວິທີໃດກໍຕາມ ລ້ວນແລ້ວແຕ່ອັດຕາສ່ວນຄົງຄ່າສະເໝີ. ຍົກຕົວຢ່າງ ພວກຫຼານ ຍົກຕົວຢ່າງເນາະ ຍົກຕົວຢ່າງອາຈານເອົາຕົວນີ້ມາ ກໍຄືນ້ຳນີ້ນະ ເຮົາປຸງແຕ່ງດ້ວຍຫຼາຍວິທີ ແຕ່ອັດຕາສ່ວນຂອງມັນ ມັນຈະຕ້ອງເປັນຫຍັງສະເໝີທຸກຄົນ? ມັນຈະຕ້ອງເປັນ 2 ຕໍ່ 1 ສະເໝີ ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ຮັລໂຫຼ ແມ່ນບໍ່? ໂດຍ. ອັນນີ້ອັດຕາສ່ວນຈຳນວນອາໂຕມ ຕົວນີ້ເພິ່ນເອີ້ນວ່າອັດຕາສ່ວນຄົງຄ່າເນາະ. ທຸກຄັ້ງຕ້ອງຫານຕົວເລກທີ່ນ້ອຍທີ່ສຸດ ບໍ່ໝາຍເຖິງຫານອັນມວນສານອາໂຕມມັນໃດ. ແສງອຳພອນກັບວາເລນຕິນາ ມຸກດາວັນ ເຂົ້າໃຈບໍ່? ໂດຍ ເຂົ້າໃຈ. ໂດຍ. ທ້າວສຸກມີໄຊເດ ສຸກ ສຸກ. ເຂົ້າໃຈອາຈານ. ເຂົ້າໃຈເນາະ ໂອເຄ. ຄົນອື່ນກໍເຂົ້າໃຈເນາະ ກາເຊຍເຂົ້າໃຈແລ້ວຕິ? ອາຈານ. ໂດຍ. ແລ້ວເຮົາສັງເກດແນວໃດ ເຮົາຈະຮູ້ວ່າເຮົາຕ້ອງໃຊ້ອັດຕາສ່ວນຄົງທີ່? ເຮົາຈະໃຊ້ອັດຕາສ່ວນຄົງທີ່ ໂຈດເພິ່ນຈະຖາມແດ່ວ່າ ມັນສະໜັບສະໜູນກົດເກນອັດຕາສ່ວນຄົງທີ່ຫຼືບໍ່? ເວລາເຮົາມາຫານ ຖ້າເຮົາຫານໄປອັດຕາສ່ວນຄົງທີ່ກໍຮູ້ເລີຍເນາະ ກໍຄືເອົາມາສ້າງອັດຕາສ່ວນໂດຍມວນສານ ເຂົ້າໃຈຕິ? ຖ້າອັດຕາສ່ວນລະຫວ່າງການທົດລອງໜຶ່ງກັບການທົດລອງສອງເທົ່າກັນ ສະແດງວ່າສະໜັບສະໜູນອັດຕາສ່ວນຄົງທີ່ ຫຼືວ່າອັດຕາສ່ວນຄົງຄ່າ. ຜ່ານເນາະ ສຸວັນນະພອນ? ໂດຍ. ໂດຍ ຜ່ານເນາະ ໂອເຄ. ບັດນີ້ຕໍ່ມາ ມື້ກີ້ເຮົາເວົ້າເຖິງກົດເກນຮັກສາມວນສານຕົວທີໜຶ່ງເນາະ, ຕົວທີສອງແມ່ນກົດເກນອັດຕາສ່ວນຄົງຄ່າ ຫຼື ຄົງທີ່, ຕົວທີສາມ ກົດເກນອາໂວກາໂດ. ຂໍ້ນີ້ໃຫ້ອັນນາງວາເລນຕິນາອ່ານຄຳຖາມ ວາເລນຕິນາ. ໂດຍ. ກາສອາເຊຕິແລນ 30 ຊັນຕີແມັດ ເຜົາໄໝຢ່າງສົມບູນ ກາສອອກຊີເຈນໃສ່ອາກາດຈຳນວນເທົ່າໃດຊັນຕີແມັດກ້ອນ ໂດຍກຳນົດໃຫ້ໃນອາກາດມີອອກຊີເຈນ 20% ແລະ ບໍລິມານຂອງກາສທຸກຊະນິດ ວັດທຸກທີ່ເງື່ອນໄຂອັນດຽວກັນ. ໂດຍ ວັດແທກໃນເງື່ອນໄຂອັນດຽວກັນ. ຖ້າເຫັນໂຈດຕົວນີ້ພວກຫຼານ ໝາຍຄວາມວ່າ ມີຕົວຢ່າງໃນອາກາດມີອົກຊີເຈນ20% ໂດຍບໍລິມາດເນາະ, ອັນນີ້ໂດຍບໍລິມາດນະ. ຄຳວ່າ 20% ມັນມີຄວາມໝາຍວ່າຈັ່ງໃດ? ນາງອອນນະພາຕອບອາຈານເດີ ອອນ. ອອນ 20% ມັນມີຄວາມໝາຍຈັ່ງໃດ? ໃນອາກາດມີອົກຊີເຈນ20% ອອນ ອອນນະພາ ຮະ? ໂຫຼ ໂອເຄ ໄດ້ຍິນສຽງອາຈານບໍ່ ອອນ ອອນນະພາ? ໂດຍ 20% ອົກຊີເຈນໃນອາກາດ ໝາຍຄວາມວ່າແນວໃດ? ຮະ? ຮັລໂຫຼ? ໂອ້ ອາຈານບໍ່ໄດ້ຍິນສຽງຫຼານດີນະ. ໂອເຄ ດຽວອາຈານຖາມນິນາລິນກໍໄດ້. ໃນອາກາດມີອົກຊີເຈນ20% ໝາຍຄວາມວ່າໃດ ນິນາລິນ? ນິນາລິນ? ໝາຍຄວາມວ່າ ໜຶ່ງສ່ວນຫ້າ. ໝາຍຄວາມວ່າ ໜຶ່ງສ່ວນຫ້າ. ໂອເຄ ໝາຍຄວາມວ່າ ໜຶ່ງສ່ວນຫ້າກໍແມ່ນເນາະ. ໝາຍຄວາມວ່າອາກາດເທົ່າໃດ? ຮະ? ອາກາດ100 ຊັງຕີແມັດກ້ອນ ແມ່ນບໍ່ທຸກຄົນ? ແມ່ນບໍ່? 100 ຊັງຕີແມັດກ້ອນ ມີອົກຊີເຈນຢູ່ເທົ່າໃດ? ມີອົກຊີເຈນຢູ່20 ແມ່ນບໍ່? ສຸວັນນະພອນ ແມ່ນຕົວະ? ໂດຍ ໂດຍ ຫຼືວ່າ ເຮົາຈະຂຽນທຽບແບບນີ້ເລີຍເນາະ. ດັ່ງນັ້ນ ວິທີແກ້ຂອງເຮົາກໍຄື ຂຽນສົມຜົນເອົາອາເຊຕິແລນມາເກີດປະຕິກິລິຍາກັບອົກຊີເຈນ ຈະໄດ້ກາສຄາບອນນິກກັບນ້ຳເກີດຂຶ້ນ. ນະທີ່ນີ້ເຮົາກໍສາມາດຊອກຫາບໍລິມາດ ຖ້າກົດເກນອາໂວກາໂດ ຫຼື ພວກກົດເກນເກລຸຊັກນະ ເຮົາບໍ່ຄູນ22.4ກໍໄດ້ ເຂົ້າໃຈຕິ? ເພາະວ່າມັນຂັດກັນຄືເກົ່າແມ່ນບໍ່? ແມ່ນບໍ່ ປະທຸມພອນ? ໂດຍ ເດ ອາຈານໃຊ້ຕົວນີ້1 ໂມນ ກໍຄືເລກສຳປະສິດນະ ທຸກຄົນນະ. ໃຊ້ຕົວນີ້ຢູ່1 ໂມນ, 1 ໂມນຄືເລກທາງໜ້າຂອງມັນເນາະ. 1 ໂມນຈະເກີດ ໝາຍຄວາມວ່າຈະໃຊ້ອົກຊີເຈນຢູ່ຈຳນວນເທົ່ານີ້ນ້ອງ. ອາຈານ 5 ສ່ວນ 2ເທົ່າ ອາຈານຂຽນ2.5ໄດ້ບໍ່ ແສງອຳພອນ? ແສງ? ໂດຍ ຂຽນໄດ້. ໂດຍ ອາຈານໃຊ້1 ໂມນຈະເກີດຕົວນີ້ຢູ່2.5. ຖ້າອາຈານໃຊ້ຕົວນີ້30 ຊັງຕີ ຖາມວ່າອາຈານໃຊ້ອົກຊີເຈນເທົ່າໃດ? ກໍຄືໃຊ້ຢູ່75 ຊັງຕີແມັດກ້ອນນັ້ນເອງ. ໂອເຄ ເວລານີ້ຊອກຫາບໍລິມາດຂອງອາກາດ ກໍຂຽນເລີຍ. ອາຈານບອກວ່າຕາມນີ້ເລີຍ, ຊອກຫາບໍລິມາດຂອງອາກາດ. ເຮົາຢູ່ໃນອາກາດນີ້ນະ 100 ຊັງຕີແມັດກ້ອນ. ອາກາດ100 ຊັງຕີແມັດກ້ອນ ມີອົກຊີເຈນຢູ່20 ຊັງຕີແມັດກ້ອນ ເພາະວ່າ20%ເດ້ຄວາມໝາຍ. ບັດນີ້ຖ້າອົກຊີເຈນມີຢູ່75 ຊັງຕີແມັດກ້ອນ ຖາມວ່າໃຊ້ອາກາດຢູ່ເທົ່າໃດ? ໃຊ້ຢູ່375 ຊັງຕີແມັດກ້ອນນັ້ນເອງ. ທຸກຄົນເຂົ້າໃຈບໍ່ກະເຊຍ? ອາຈານຄິດໄລ່ນີ້ກະເຊຍ. ໂດຍ ອາຈານ ແຕ່ຖ້າເຮົາທຽບເປັນເປີເຊັນໄດ້ບໍ່? ທຽບເປັນເປີເຊັນກະໄດ້ຄືກັນ, ທຽບເປັນເປີເຊັນກະໄດ້. ເຮົາຈະຂຽນວ່າອາກາດ100%ແມ່ນບໍ່ນ້ອງ? ໂດຍ ອາກາດ100%. ອາກາດ100%ນີ້ນະ 100% ໝາຍຄວາມວ່າໃນນີ້ເນາະ ອາກາດ100%ກໍຄື ຖ້າເຮົາຈະທຽບອາກາດ100% ຫຼືວ່າເຮົາຈະຂຽນຕົວນີ້ເນາະ 100%ເປັນເທົ່າໃດ? ໃນນີ້ອາຈານຂຽນກໍຄື ໃນນີ້ກໍຄື ອາກາດເຮົາວາງເປັນ100%ກໍຈິງເນາະ ມີອົກຊີເຈນຢູ່ເທົ່າໃດ? 20% ມີຢູ່20%. ໂດຍ ໃນຄວາມເປັນຈິງອາຈານວ່າຈັກໜ້ອຍຊິຫຼົງເນາະ ຖ້າຕົວນີ້ມີຢູ່75 ຈະມີເທົ່າໃດ? ກະຄືເກົ່າເນາະ ແຕ່ອາຈານວ່າທຽບເປັນຫົວໜ່ວຍ ລະຕັດກັນຄືເກົ່າເນາະ ອອກຢູ່375. ສຸວັນນະພອນໄດ້ບໍ່? ສຸວັນນະພອນ. ໂດຍ ໂດຍ ມີຫຍັງຢາກຖາມອີກ? ມີບໍ່? ນາງນຸດຈິລາ ນຸດເປັນຈັ່ງໃດນຸດ? ນຸດເຂົ້າໃຈອາຈານເວົ້າບໍ່ນຸດ? ອາຈານ ໂດຍ ຖ້າເພິ່ນບໍ່ໃຫ້20%ລະເພິ່ນໃຫ້ປະມານໜຶ່ງສ່ວນຫ້າ 20%ເປັນອັນອື່ນເດ ເຮົາຊິໃຊ້ອັນໃດ? ໂດຍ ຖ້າເພິ່ນບໍ່ໃຫ້20%ເພິ່ນຈະໃຫ້ເປັນໜຶ່ງສ່ວນຫ້າມາ ປະທຸມພອນ. ງົງບໍ່? ຖ້າເພິ່ນບໍ່ໃຫ້ 20% ມາ ເພິ່ນຈະໃຫ້ 1/5 ມາ. ຫຼານກໍເຮັດຄືເກົ່າ ກໍຄື 5 ໝາຍຄວາມວ່າ 5 ຊັງຕີແມັດກ້ອນ ມີຢູ່ 1 ຊັງຕີແມັດກ້ອນ ອົກຊີ ແມ່ນນະ ແມ່ນຕົວະ? ແມ່ນຫຼືບໍ່ແມ່ນ? ຖ້າອາຈານມີຢູ່ 75 ສະແດງວ່າມີນີ້ຢູ່ເທົ່າໃດ ກໍອອກຄືເກົ່າແມ່ນຕົວະ? ແມ່ນຫຼືບໍ່ແມ່ນ? ແມ່ນນະ? ໂດຍ. ເດ້ ອອກຄືເກົ່າເນາະ. ຂໍ້ທີໜຶ່ງຜ່ານ, ຖ້າຜ່ານແລ້ວກົດຍົກໂປ້ເລີຍ, ກົດຢືນຢັນເນາະ, ຜ່ານແລ້ວກົດຍົກໂປ້ເລີຍ. ຜູ້ໃດບໍ່ຜ່ານແມ່ນເປີດໄມຖາມ. ຮັລໂຫຼ ກາເຊຍ. ອາຈານ ໂດຍ ຖ້າເຂົາໃຫ້ມາເປັນຊັງຕີແມັດກ້ອນເບິດເລີຍເດ ເຂົາບໍ່ໃຫ້ເປີເຊັນມາ ແມ່ນເຮົາຊິໃຊ້ກົດເກນຫຍັງ? ກະໃຊ້ກົດເກນອາໂວກາໂດຄືເກົ່າ. ແລ້ວເຮົາສັງເກດບ່ອນໃດເຮົາຈຶ່ງຊິຮູ້ໃຊ້ ອາຈານ? ໂອ້ ໂຈດລັກສະນະນີ້ເພິ່ນຈະກຳນົດໃຫ້ເປັນຊັງຕີແມັດກ້ອນມາເບິດເນາະ, ບໍ່ວ່າຈະເປັນເກລູຊັກກັບອາໂວກາໂດຈະໃຊ້ຄືກັນ. ຖ້າຈະທຽບ 22.4 ລິດກໍໄດ້, ແຕ່ສຸດທ້າຍມັນກໍຂັດກັນຄືເກົ່າຊີ້ນະ ກາເຊຍ. ໂດຍ. ຕົວຢ່າງ ອາຈານໃຊ້ອາເຊຕິແລນ 1 ໂມນ ຫຼືວ່າ 22.4 ລິດ ຈະເກີດອົກຊີເຈນແມ່ນ ຈະໃຊ້ອົກຊີເຈນແມ່ນ 2.5 ຄູນ 22.4 ຕົວະແມ່ນບໍ່? ແມ່ນນະ ກາເຊຍ? ໂດຍ. ແຕ່ບັດສຸດທ້າຍເຮົາຄູນກັນຂັດກັນຄືເກົ່າຊັ້ນ ສະເລີຍ ອາຈານເລີຍບໍ່ໃຊ້ເນາະ ກົດເກນອາໂວກາໂດຫັ້ນນະ. ເຂົ້າໃຈເນາະ? ໂດຍ. ໂດຍ. ຖ້າເຂົ້າໃຈແລ້ວຕໍ່ໄປ ຄຳຖາມຂໍ້ທີສອງ ຄຸ້ນໆບໍ່? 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 ໂດຍ. ຄຸ້ນໆເນາະ ອາຈານສອນໃຫ້ແລ້ວແມ່ນບໍ່ ອອນນະພາ? ອອນ. ໂດຍ. ແຕ່ວ່າອາຈານເພີ່ມທາດທີ່ເຫຼືອ, ທາດກຳນົດປະລິມານ ແລະ ກາດປະສົມຫຼັງການເກີດປະຕິກິລິຍາ. ຕົວບົດທີ່ອາຈານສອນຜ່ານມາຖາມວ່າ ບໍລິມາດຂອງທາດຜະລິດຕະພັນທີ່ເກີດມີເທົ່າໃດ ແມ່ນບໍ່ ອອນນະພາ? ຕົວອາຈານສອນຜ່ານມາແມ່ນບໍ່? ແມ່ນ. ແຕ່ອັນນີ້ຖາມວ່າບໍລິມາດຂອງກາດປະສົມຫຼັງການເກີດປະຕິກິລິຍາມີຄ່າເທົ່າໃດ? ແຕ່ນີ້ແຕ່ລະຄົນສັງເກດເບິ່ງເນາະ ເພາະອັນນີ້ທຽບກັບບົດນະຄອນຫຼວງວຽງຈັນ. ຄຳຖາມຂໍ້ນີ້ ໃຫ້ກາເຊຍອ່ານເລີຍ ກາເຊຍ. ກຳນົດໃຫ້ສົມຜົນຂອງປະຕິກິລິຍາ ສັງ X ບວກ 2Y ເທົ່າກັບ 60 ໂດຍປະສົມກາດ X 15 ຊັງຕີແມັດກ້ອນ ກັບກາດ Y 30 ຊັງຕີແມັດກ້ອນ ເກີດປະຕິກິລິຍາກັນ. ຈົ່ງຊອກຫາ ກ ໄກ່ ທາດໃດເປັນທາດກຳນົດປະລິມານ ແລະ ທາດໃດເປັນທາດເຫຼືອ ເຫຼືອຈາກຊັງຕີແມັດກ້ອນ. ຂ ໄຂ່ ບໍລິມາດຂອງກາດເດືອດທີ່ເກີດຂຶ້ນຈາກປະຕິກິລິຍານີ້. ຄ ຄວາຍ ບໍລິມາດຂອງກາດປະສົມຫຼັງເກີດປະຕິກິລິຍາ. ໂອເຄ ຖ້າໃນກໍລະນີແບບນີ້ ຖ້າເຫັນໂຈດແບບນີ້ ເພິ່ນວ່າ ກ ໄກ່ ທາດໃດເປັນທາດກຳນົດປະລິມານ? ຕົວນີ້ກໍຄືພວກຫຼານຕ້ອງທຽບ ຕ້ອງທຽບກ່ອນ. ບໍ່ທຽບໄດ້ບໍ່ອາຈານ? ຫຼານເອົາມາຫານເລີຍໄດ້ບໍ່ເນາະ? ຕົວນີ້ກໍຄືອາຈານຈະໃຊ້ນີ້ ຍະວາງໄວ້ເນາະ. ນະ ທີນີ້ແຕ່ລະຄົນສັງເກດວ່າ ເວລານີ້ ຖ້າເພິ່ນໃຫ້ທາດຕັ້ງຕົ້ນມາສອງທາດ ຫຼື ສາມທາດຂຶ້ນໄປ, ເຮົາຕ້ອງຊອກຫາທາດກຳນົດປະລິມານ, ບໍ່ວ່າຈະໃຫ້ປະລິມານມາກໍຈິງ, ລະວັງດ້ວຍ. ໂອເຄ ໃນນີ້ເພິ່ນໃຊ້ X ນີ້ 3 ໂມນ, 3 ໂມນມາແຕ່ໃສ? 3 ໂມນມາຈາກເລກສຳປະສິດ ແມ່ນບໍ່? ແມ່ນຫຼືບໍ່ແມ່ນ? ໃຊ້ X ຢູ່ 3 ໂມນ ຈະເກີດ Z ຂໍອະໄພ ຈະເກີດ Y ຢູ່ 2 ໂມນ ແມ່ນບໍ່ ປະທຸມພອນ? ໂດຍ. ອາຈານໃຊ້ ອາຈານທຽບຈຳນວນໂມນຫັ້ນນະເດ້. ບັດນີ້ຖ້າອາຈານໃຊ້ຕົວນີ້ 15 ຊັງຕີ ກໍຄືໃຊ້ກາດຕົວນີ້ນະ 15 ຊັງຕີ, ໃຊ້ກາດ X ຢູ່ 15 ຊັງຕີ ເຫັນບໍ່ນ້ອງ? ຖາມວ່າຈະໃຊ້ກາດ Y ຢູ່ເທົ່າໃດ ກໍຄືຄິດມາ 10 ຊັງຕີ. ຖ້າອາຈານຖາມວ່າກາດ Y ຫຼື ກາດ X ທີ່ຈະເຫຼືອ? ອາຈານຖາມກ່ອນ, ຖ້າເຮົາສັງເກດ X ເຮົານຳມາ 15 ເນາະ, ແຕ່ Y ເຮົານຳມາ 30 ແຕ່ໃຊ້ພຽງແຕ່ເທົ່າໃດ? ໃຊ້ພຽງແຕ່ 10 ແມ່ນບໍ່? ແມ່ນຫຼືບໍ່ແມ່ນ? ໂດຍ. ອາຈານນຳມາ ຕົວຢ່າງອາຈານມີເງິນ 30 ພັນ ແຕ່ບັງເອີນອາຈານໄປຈ່າຍພຽງແຕ່ 10 ພັນ. ຖາມວ່າອາຈານມີເງິນເຫຼືອ ຫຼືອາຈານຕິດໜີ້ເຂົາ? ຮະ? ເຫຼືອ. ອາຈານເງິນຕ້ອງເຫຼືອ, ແຕ່ບັງເອີນນາງສຸວັນນະພອນຊະ ເອົາເງິນມາແຕ່ 15 ພັນ ແມ່ນນະ ສຸວັນນະພອນ? ນາງສຸວັນນະພອນເອົາເງິນມາ 15,000 ບັງເອີນໄປຈ່າຍ 45,000 ສະແດງວ່ານາງສຸວັນນະພອນເງິນເຫຼືອ ຫຼືເງິນບໍ່ພໍ? ຮະ? ບໍ່ພໍ. ເງິນບໍ່ພໍ. ຖ້າເງິນບໍ່ພໍ ສະແດງວ່າສຸວັນນະພອນຕ້ອງຕິດໜີ້ແມ່ນບໍ່ ສຸວັນນະພອນ? ແມ່ນບໍ່? ໂດຍ. ສະແດງວ່າຕິດໜີ້, ຕິດໜີ້ສະແດງເປັນທາດກຳນົດປະລິມານ, ສະແດງວ່າສະຫຼຸບກໍຄືທາດ x ເປັນທາດກຳນົດປະລິມານ ແລະ ທາດໃດເຫຼືອລະ? ທາດໃດເຫຼືອກໍຄືທາດຫຍັງ? ທາດ y ຈະເຫຼືອເນາະ, ທາດ y ຈະເຫຼືອ, ເຫຼືອເທົ່າໃດ y? ກໍຄືຖ້າເຮົາຢາກຮູ້ເຫຼືອເທົ່າໃດ ກໍຄືເອົາຕົວທີ່ນຳມາລົບໃຫ້ຕົວທີ່ໃຊ້ໄປ ຈະເຫຼືອຢູ່ 20 ຊັງຕີແມັດກ້ອນ. ປະທຸມພອນໄດ້ບໍ່? ປະທຸມພອນ. ໄດ້. ໄດ້ ໄດ້ແທ້ ໄດ້ ບໍ່ຕົວະໄດ໋. ບໍ່ຕົວະ. ໂດຍ. ນາງແສງອຳພອນເດ ແສງ? ໄດ້ແລ້ວ. ໄດ້ແລ້ວ. ຖ້າອາຈານໃຫ້ວຽກບ້ານ ຊິແກ້ໄດ້ລະບໍ່ບາດນີ້ ແສງ? ອາຈານ ຫຼານຮັບປະກັນບໍ່ໄດ້, ເບິ່ງບົດໂຈດອາຈານສອນກັບວຽກບ້ານມັນຕ່າງກັນແມ່ນບໍ່? ແມ່ນບໍ່ ວາເລນຕິນາ? ແມ່ນ. ແມ່ນວ່າຊັ້ນ. ແຕ່ຖ້າວ່າຮຽນດົນໆໄປກໍ ອໍ ແຄ່ນີ້ຫວານຈຽບເນາະ. ໂອເຄ ເດ ອາຈານຄິດໄລ່ອອກມາ ສະແດງວ່າກາດຊັດຈະເກີດຂຶ້ນເປັນ 30 ແຕ່ຂໍ້ຄວາຍເພິ່ນຖາມວ່າ ພາຍຫຼັງ ພາຍຫຼັງເດີ ອັນນີ້ພາຍຫຼັງ ອາຈານຂຽນພາຍຫຼັງ ໂອ້ໂຫ ຂຽນໄວຂະໜາດເນາະ. ອັນນີ້ຂຽນເປັນພາຍຫຼັງເດີ. ພິມໄວໂພດເນາະ ອາຈານພິມ ອາຈານໄປອອກກຳລັງກາຍດ້ວຍ. ພາຍຫຼັງປະລິນຍາ ຈະມີບໍລິມາດຂອງກາດເກີດຂຶ້ນເທົ່າໃດ? ນະທີ່ນີ້ ຖ້າຖາມວ່າພາຍຫຼັງການເກີດປະລິນຍາແລ້ວ ຖາມວ່າກາດທີ່ເກີດຂຶ້ນມີເທົ່າໃດ? ໃຫ້ແຕ່ລະຄົນເອົາບໍລິມາດຂອງກາດທີ່ເກີດຂຶ້ນ ບວກໃຫ້ບໍລິມາດຂອງກາດທີ່ເຫຼືອ. ເຂົ້າໃຈບໍ່ອາຈານເວົ້ານີ້? ນາງອອນນະພາ ເຂົ້າໃຈບໍ່ອອນ? ໂດຍ ເຂົ້າໃຈ. ໂດຍ ກໍຄືຕົວນີ້ເນາະ ເອົາບໍລິມາດຂອງກາດທີ່ເຫຼືອ ບວກໃຫ້ບໍລິມາດຂອງກາດທີ່ເກີດຂຶ້ນ ຈະເທົ່າກັບບໍລິມາດຂອງກາດທັງໝົດພາຍຫຼັງສິ້ນສຸດປະລິນຍາເນາະ. ໂອເຄ ສຸກມີໄຊໄດ້ບໍ່ ສຸກ? ສຸກ. ໂດຍ. ໂດຍ ຄົນອື່ນເດໄດ້ບໍ່? ຮັລໂຫຼ. ໂດຍ ໄດ້. ໄດ້. ໂດຍ. ຫຼານບໍ່ເຂົ້າໃຈຂໍ້. ຂໍ້ຄວາຍ ຖາມວ່າພາຍຫຼັງປະລິນຍາສິ້ນສຸດ ຫຼືວ່າຫຼັງການເກີດປະລິນຍາສົມບູນແລ້ວເນາະ ຄຳຖາມເພິ່ນວ່າ ບໍລິມາດຂອງກາດປະສົມຫຼັງການເກີດປະລິນຍາມີເທົ່າໃດ? ກໍຄື ຫຼັງການເກີດປະລິນຍາ ເຮົາຕ້ອງເອົາຕົວເຫຼືອມາບວກຕົວທີ່ເກີດຂຶ້ນ. ແຕ່ຖ້າຖາມວ່າ ບໍລິມາດຂອງຜະລິດຕະພັນທີ່ເກີດຂຶ້ນເທົ່າໃດ? ເຮົາຕອບພຽງແຕ່ 30 ເນາະ ອອນນະພາ ແມ່ນບໍ່ອອນ? ໂດຍ ຖ້າຖາມວ່າພາຍຫຼັງການເກີດປະລິນຍາ ສະແດງວ່າມັນມີກາດເທົ່າໃດພາຍຫຼັງເກີດປະລິນຍາ? ມັນກໍຕ້ອງເອົາຕົວເຫຼືອມາບວກໃຫ້ຕົວທີ່ເກີດຂຶ້ນ ພາຍຫຼັງທີ່ການສິ້ນສຸດປະລິນຍາຈະມີກາດເກີດຂຶ້ນເທົ່າໃດ? ເຂົ້າໃຈເນາະ ສຸວັນນະພອນເນາະ? ໂດຍ. ໂອເຄ ປະທຸມພອນເດ ປະທຸມພອນ ປະທຸມພອນ? ເຂົ້າໃຈ. ເຂົ້າໃຈແລ້ວໃຫ້ໄດ້ນະ. ໂອເຄ ວ່າຊັ້ນ. ບັດນີ້ ຖ້າບໍ່ມີຜູ້ໃດຖາມແລ້ວເນາະ ກໍຄືໃຫ້ແຕ່ລະຄົນ ໂອ້ໂຫ ໃຫ້ແຕ່ລະຄົນແກ້ນະ. ອັນນີ້ບົດທົດສອບຄວາມຮູ້ເນາະ ກ່ຽວກັບກົດເກນທາງເຄມີ ກ ໄກ່ ລອງເບິ່ງວ່າຊິໄດ້ບໍ່. ຈັກຫຍັງກໍ ຈັກໜ່ອຍແສງອຳພອນວ່າ ອາຈານ ແມ່ນຄວາມອາຈານເລີຍ ແມ່ນບໍ່ແສງ? ອາຈານສອນຄືງ່າຍໆໂດຍ ຮັລໂຫຼ. ຂໍ້ນີ້ໃຫ້ນາງນິນາລິນອ່ານ ນິນາລິນ ຄຳຖາມ. ຈົ່ງພິຈາລະນາຜົນການທົດລອງລຸ່ມນີ້ ກ ເຜົາທອງໜັກ 0.973 ກຣາມ ໃນບັນຍາກາດໄດ້ອົກຊິດຂອງທາດໜັກ 1.215 ກຣາມ. ຂ ລະລາຍທອງໜັກ 0.724 ກຣາມ ໃນທາດລະລາຍອາຊິດນິຕິກເຈືອຈາງໄດ້ທອງນິ ຕາດ, ນ້ຳ ແລະ ນີໂຕຣເຈນດີອົກຊິດໜັກ. ຂ. ເຜົາທອງມີຕາທີ່ໄດ້ຈາກຂໍ້ ຂ. ຈົນປະຕິກິລິຍາເກີດຂຶ້ນຢ່າງສົມບູນ ຈະໄດ້ອົກຊິດໜັກ 0.905 ກຣາມ. ຈາກຜົນການທົດລອງທັງໝົດ ເປັນໄປຕາມອັດຕາສ່ວນຄົງທີ່ຫຼືບໍ່ ແລະ ການທົດລອງໃນຂໍ້ ຂ. ເປັນລະບົບປິດ ຫຼື ລະບົບເປີດ? ໂອເຄ ຖ້າສົມມຸດອາຈານຖາມພວກຫຼານ ຖ້າເຫັນໂຈດແບບນີ້ ພວກຫຼານຈະແກ້ໄດ້ບໍ່? ອາໂລ ໄດ້ບໍ່? ອາໂລ ໄດ້ບໍ່? ຂໍສຽງນາງກາເຊຍ. ໄດ້ຢູ່. ໂດຍ ເຮົາຈະ ໂດຍ ເຜົາທອງໃນບັນຍາກາດແມ່ນອົກຊີເຈນຫັ້ນຫວາ? ຖືກຕ້ອງ. ສະແດງວ່າຂໍ້ ກ ໄກ່ ເຮົາຕ້ອງໄປຊອກຫຍັງກ່ອນພວກຫຼານ? ຮະ? ນາງສຸວັນນະພອນ. ອັດຕາສ່ວນ. ໂດຍ ຮະ? ອັດຕາສ່ວນຫຍັງ? ອັດຕາສ່ວນຄົງທີ່. ຮະ? ເວົ້າໃໝ່. ອັດຕາສ່ວນ. ຮະ? ອັນໃດເກາະ? ຊອກມວນສານຂອງອົກຊີເຈນ. ໂດຍ ຕ້ອງໃຊ້ກົດເກນຮັກສາມວນສານກ່ອນແມ່ນບໍ່? ໂດຍ ແມ່ນ. ໂອເຄ ຊອກຫາກົດເກນຮັກສາມວນສານ ແລ້ວຈຶ່ງໄປໃຊ້ກົດເກນອັດຕາສ່ວນຄົງຄ່າ ກ ໄກ່ ແມ່ນບໍ່? ບັດນີ້ພວກຫຼານຄິດວ່າຂໍ້ນີ້ນະ ຂໍ້ ຂ ໄຂ່ ກັບ ຄ ຄວາຍ ມັນຕ້ອງໃຊ້ນຳກັນພວກຫຼານ ແມ່ນຫຼືບໍ່ແມ່ນ? ແມ່ນບໍ່? ຮາໂລ ສຸວັນນະພອນ ແມ່ນບໍ່? ຂ ໄຂ່ ກັບ ຄ ຄວາຍ ໃຊ້ນຳກັນບໍ່? ໃຊ້ຫຼືບໍ່ໃຊ້? ໂດຍ. ໃຊ້ ເພາະວ່າລະລາຍທອງໜັກ 0.724 ສົ່ງຜົນໃຫ້ເກີດອົກຊິດຂອງທອງ ຂໍອະໄພ ອົກຊິດຂອງຕົວນີ້ເນາະ ເຮົາຕ້ອງໄປຄິດໄລ່ຕໍ່ ແລ້ວສ້າງອັດຕາສ່ວນຄົງຄ່າ ແລ້ວແກ້. ບັດນີ້ຖາມວ່າການທົດລອງໃນ ຄ ຄວາຍ ປະຕິກິລິຍາທີ່ເກີດຂຶ້ນນະ ເປັນລະບົບປິດ ຫຼື ລະບົບເປີດ? ອາຈານຖາມກ່ອນ ລະຫວ່າງປິດກັບເປີດ ພວກຫຼານເລືອກລະບົບໃດ? ອາຈານຖາມຊຽງຂວາງກ່ອນ. ຮາໂລ ອອນ ອັນນີ້ເປັນລະບົບປິດ ຫຼື ເປີດ? ບໍ່ຮູ້ອາຈານ. ບໍ່ຮູ້. ໂອເຄ ເອົາ ສົມມຸດໃຫ້ຫຼານເດົາຫັ້ນນະ ເປັນປິດ ຫຼື ເປີດ? ອອນ ຮາໂລ ອອນ. ເປີດ. ເອົາເປີດ. ອອນນະພາເອົາເປີດ. ນາງສຸວັນນະພອນເອົາຫຍັງ? ປິດ. ເອົາປິດ. ໂອເຄ ນາງມຸກດາວັນເອົາປິດ ຫຼື ເປີດ? ມຸກ. ປິດ. ປິດ. ນາງນຸດຈິລາເດ? ນຸດ. ເປີດ. ເອົາເປີດ. ນາງແສງອຳພອນ? ປິດ. ປິດ. ນາງນິນາລິນ? ເປີດ. ເປີດ. ນາງປະທຸມພອນ? ໝູ່ປິດຫຼາຍກໍປິດອາຈານ. ເອົາແລ້ວ. ກາເຊຍເດ? ເປີດ. ເປີດ. ເອົາ ຖາມນັກຮຽນມາໃໝ່ດູ. ຮາໂລ ນ້ອງ. ປິດອາຈານ. ປິດ. ໂອເຄ. ທ້າວສຸກ ມີໄຊສຸກ? ເປີດ. ເປີດ. ປະຕິກິລິຍານີ້ເປັນເປີດ ເພາະວ່າກາດເກີດຂຶ້ນເດ້ພວກຫຼານ ແມ່ນນະ? ກາດເກີດຂຶ້ນມັນເປັນເປີດເດ້ ກາດຕົວນີ້ເກີດຂຶ້ນເດ້ ເຫັນນະ? ໂອເຄບໍ່? ເປັນລະບົບ ອັນນີ້ຈະຈັດເປັນລະບົບເປີດເນາະ. ປິດກໍຄືຈະບໍ່ມີອາຍເກີດຂຶ້ນ ມັນຕ້ອງຕົກຜຶກຊີ້ເນາະ ໃຫ້ເຂົ້າໃຈ. ໂອເຄ ຕົວນີ້ໃຫ້ພວກຫຼານໄປແກ້ເອງເດີ ຂໍ້ທີ 1 ໃຫ້ພວກຫຼານໄປແກ້ເອງ ໄປຄິດໄລ່ວ່າມັນເປັນຕາມອັດຕາສ່ວນຄົງທີ່ຫຼືບໍ່ເນາະ. ເມື່ອກີ້ອາຈານບອກວ່າເປັນລະບົບເປີດແລ້ວເນາະ. ແລ້ວກະວຽກບ້ານຂໍ້ທີ 2 ອັນນີ້ປະລິມານສຳພັນ ແກ້ງ່າຍໆເນາະ. ອາຈານ ມັນຄືວ່າແປກໆ ແມ່ນບໍ່ ສຸວັນນະພອນ? ແມ່ນນະ? ແລ້ວກະຂໍ້ທີ ຕົວນີ້ຄືກັນເນາະ ຕົວນີ້ເລີຍ TATP ກາດຕົວນີ້ຈຳນວນເທົ່ານີ້ ເກີດປະຕິກິລິຍາກັບຕົວນີ້ ໄດ້ຮັບກາດຕົວນີ້ຕຳໜິເນາະ. ຖາມວ່າ x y z ເທົ່າເທົ່າໃດ? x y z ຊັ້ນ ຕົວ a y ນະ ຕົວນີ້ອາຈານຂຽນເປັນໃຫ້ a ໃຫ້ຕົວ A ເທົ່າກັບ x ເດີ. ໄດ້ຍິນບໍ່? ເຂົ້າໃຈບໍ່ທຸກຄົນນີ້? ແລະ B ເທົ່າກັບ y ເນາະ. ໃຫ້ A ເທົ່າກັບ x, B ເທົ່າກັບ y ກະເຊຍ ຄຸ້ນໆບໍ່ຄຳຖາມ? ຄຸ້ນຢູ່. ຄຸ້ນຢູ່. ລອງແກ້ເບິ່ງເນາະ. ຕົວນີ້ກໍຕ້ອງໃຊ້ກົດເກນຂອງອາໂວກາໂດ ຫຼື ກົດເກນເກລຸຊັກກໍໄດ້ເນາະ. ແລ້ວກໍຂໍ້ທີສີ່ ພວກຫຼານກໍແກ້ຕໍ່ ຂໍ້ທີສີ່ ຂໍ້ທີສີ່ໄປແກ້ເນາະ. ໃຫ້ປຽບທຽບມວນສານ ແລະ ບໍລິມາດຂອງຜະລິດຕະພັນໃນສົມຜົນໃດໃຫຍ່ກວ່າກັນຕາມລຳດັບ ໃຫ້ຈັດລຽງເດີ. ຜະລິດຕະພັນຕ້ອງຢູ່ເບື້ອງຊ້າຍ ຫຼື ເບື້ອງຂວາ? ຕອບກ່ອນ. ຊ້າຍ ຫຼື ຂວາ? ຂວາ. ຂວາ. ເພິ່ນໃຫ້ສົມທຽບມວນສານຂອງຜະລິດຕະພັນທີ່ເກີດຂຶ້ນກັບບໍລິມາດເນາະ ຕາມນີ້ເລີຍ. ຕົວທີສອງຄືກັນ ແລ້ວກໍຕົວທີສາມ. ອາຈານຢາກໃຫ້ພວກຫຼານຝຶກແກ້ເນາະ. ຖ້າບໍ່ໄດ້ກໍຖາມອາຈານຢູ່ໂຮງຮຽນກໍໄດ້ ບໍ່ເປັນຫຍັງ. ຊ່ວງນີ້ພວກຫຼານເກັບຕົວ ຊັ້ນພວກຫຼານກໍເອົາຄຳຖາມໄປຖາມເພິ່ນກໍໄດ້ ຈັ່ງຊີ້ເນາະ. ບາດນີ້ຂໍ້ທີຫ້າ ພວກຫຼານແກ້ໄປເລີຍເນາະ ແກ້ໄປກ່ອນກໍໄດ້ ບໍ່ເປັນຫຍັງ. ຂໍ້ທີຫ້າຕາມນີ້ເລີຍ. ແລ້ວກະຂໍ້ທີຫົກ ມີຢູ່ຫົກຂໍ້ ພວກຫຼານແກ້ໄດ້ສາມຂໍ້ ຖືວ່າຕຶງເນາະ. ຄຳຖາມຕົວນີ້ແມ່ນບົດທົດສອບທົ່ວໄປ. ໂອເຄເນາະ ສຳລັບອາຈານກໍຊິແນະນຳໃຫ້ພວກຫຼານເທົ່ານີ້ເນາະ ໄດ້ 40 ປາຍນາທີ ໃຫ້ພວກຫຼານໄປແກ້ເບິ່ງເນາະ ພະຍາຍາມແກ້ງາມຂຶ້ນ ລະອຽດຂຶ້ນເນາະ. ກົດເກນຮັກສາມວນສານ ກົດເກນສັດສ່ວນຄົງທີ່ເນາະ ກົດເກນຮັກສາມວນສານ ອາຈານໃຫ້ພວກຫຼານໄດ້ຄິດໄລ່ມາຫຼາຍຂໍ້ແລ້ວແມ່ນບໍ່ອອນ? ແມ່ນບໍ່? ແມ່ນບໍ່? ໂດຍ ອາຈານເຊື່ອແນ່ວ່າພວກຫຼານໄດ້ແລ້ວ ແຕ່ວ່າອັດຕາສ່ວນຄົງຄ່າພວກຫຼານກໍໜ້າຈະໄດ້ເນາະ ພວກຫຼານຕ້ອງຕັ້ງໃຈເຮັດໃຫ້ດີ. ໂອເຄ ມີແຕ່ອາຈານຊິແນະນຳພຽງເທົ່ານີ້ເນາະ ໃຫ້ພວກຫຼານແກ້ວຽກບ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ. ແກ້ຂໍ້ໃດໄດ້ກໍແກ້ ແຕ່ວ່າພະຍາຍາມລອງໃຊ້ຄວາມຮູ້ທີ່ເຮົາໄດ້ຮຽນມາລອງແກ້ເບິ່ງ. ຊ່ວງນີ້ອາຈານຮູ້ວ່າພວກຫຼານອາດຈະບໍ່ໄດ້ໄປໂຮງຮຽນບໍ ຫຼືວ່າໄປໂຮງຮຽນແຕ່ວ່າໄປ ເຂົາເອີ້ນວ່າໄປເກັບຕົວແມ່ນບໍ່ເນາະ? ອາຈານຂໍຖາມແດ່ ມີຄົນໃດຍັງໄປຮຽນ